ເອົາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວໄທບ້ານນອກກະກັບມາຮອດເຮືອນຮອດຊານແລ້ວພີ່ນ້ອງ ຫຼັງຈາກທີ່ໄປທ່ຽວທະເລຫວຽດນາມເນາະ ກັບພີ່ນ້ອງເນາະ. ຕອນນີ້ກະມາບ້ານແລ້ວ. ຕອນນີ້ບ່າວໄທບ້ານນອກພາພີ່ນ້ອງເນາະ ມາຫາເກັບຟືນກັບສາວຕີເນາະທຸກຄົນເນາະ. ສາວຕີລາວມາກ່ອນເນາະ ພໍດີບ່າວໄທບ້ານນອກມານຳເພິ່ນ ເພິ່ນໄປເອົາຟືນຢາງພາລາເນາະ ໄວ້ດັງໄຟໜຶ້ງເຂົ້າເນາະ ຫຼືວ່າແຕ່ງກິນເນາະທຸກຄົນ. ເກັບໄວ້ເນາະ ດຽວຝົນຕົກຈະຫາຟືນບໍ່ໄດ້ເນາະ. ເວລາເຮົາຈະເອົາຟືນກໍຍາກເນາະ ເວລາຝົນຕົກທຸກຄົນເນາະ. ເຮົາເອົາໄວ້ສຳບາຍ ມາເກັບກອງໄວ້ໃນຕາລ່າງເຮືອນເນາະ. ເວລາຢາກດັງໄຟໜຶ້ງເຂົ້າກະຈັບເອົາມາເລີຍເນາະ. ພຸ້ນ ສາວຕີຢູ່ທາງໜ້າພຸ້ນທຸກຄົນ. ນີ້ທຸກຄົນ ອັນນີ້ຄືສວນຢາງພາລາເນາະ ຂອງເຂົາເຈົ້າເນາະທຸກຄົນເນາະ. ບັນຍາກາດຢູ່ໃນສວນກໍຄືຮົ່ມເຢັນດີດີທຸກຄົນເດ້ເນາະ. ຖ້າເອົາເປເນາະມາມັດນອນຢູ່ນີ້ຄືຊິຄັກເນາະ ຍາມມື້ເວັນເນາະ ຄືຊິເຢັນດີເນາະ. ພຸ້ນເນາະ ສາວຕີເນາະ. ສົງໄສລາວເມື່ອຍ ລາວເອົາຟືນເນາະທຸກຄົນ. ອີຫຍັງ ໄດ້ຫຼາຍປານໃດລະຟືນເຈົ້ານະ? ໄດ້ສ່ຳນີ້ ໄດ້ສ່ຳນີ້ນະ. ໃສ່ ໂອ້ ທຸກຄົນ ລາວໄດ້ຫຼາຍແລ້ວໄດ໋. ໄດ້ລະ ພຸ້ນ ລາວມາກອງໄວ້ເນາະ. ຖືໄດ້ບໍ່? ໄດ້ເນາະ. ໂອ້ ລາວເອົາຟືນລາວໄດ້ຫຼາຍແລ້ວທຸກຄົນເນາະ. ລາວມາຜູ້ດຽວແຕ່ເຊົ້າເນາະ. ຕອນນີ້ບ່າວໄທບ້ານນອກກໍມານຳເພິ່ນເນາະ. ເກັ່ງເນາະ. ພໍຊິເປັນລູກໄພ້ເຈົ້າໄດ້ບໍ່? ຫຼັງຈາກທີ່ສາວຕີໄປທ່ຽວທະເລມາເນາະ ຕອນນີ້ກໍທ່ຽວປ່າທ່ຽວດົງຄືເກົ່າເນາະ. ນີ້ ຟືນຢາງພາລາເນາະ ມັນກະຫັກລົງມາຄູ່ມື້ເນາະ. ໂຕທີ່ມັນແຫ້ງມັນກະຫັກລົງມາທຸກຄົນເນາະ. ແຕ່ວ່າເດັກນ້ອຍ ຫຼືວ່າໝູ່ບ້ານເຂົາເຈົ້າກໍມາຫາເລື້ອຍຢູ່ເນາະ. ແຕ່ມື້ນີ້ບໍ່ມີຄົນມາຫາ ສາວຕີກໍເລີຍໄດ້ເນາະ. ໄດ້ເມື່ອຍບໍ່? ບໍ່ເມື່ອຍ ເພາະວ່າໄດ້ຟືນ. ໄດ້ຟືນມາແລ້ວບໍ່ເມື່ອຍ. ແມ່ນ ພຸ້ນຊິໄປຫາຢູ່ພຸ້ນອີກ ແລ້ວກະເມືອເລີຍ. ເມືອເລີຍເນາະ. ເບິ່ງເຫື່ອແຕກ. ກະວ່າໄດ້ ໄດ້ຫຍັງ? ໄດ້ຖົງໜຶ່ງ ເກີນປ້ານ. ນີ້ ກອງໄວ້ນີ້ເນາະ ບັດມື້ວ່າງໆ ເຮົາຈັ່ງເອົາລົດຈັກມາແກ່ເນາະ. ບໍ່ໄດ້ແຫຼະ ຈົນເຂົາ ເຂົາລັກບໍ່? ໂອ້ ໄປທຸກຄົນ ເຮົາຊິໄປຫາອີກກະສອບໜຶ່ງເນາະ ແລ້ວກະເຮົາຊິແບກເມືອເລີຍກັບສາວຕີເນາະ. ແລ້ວກະຕອນແລງເຮົາຊິເອົາຢາງມາມັດ ແລ້ວກະແກ່ໂຕນີ້ເມືອເຮືອນເນາະ. ໄປສາວຕີ ຊິໄປເບິ່ງອັນນັ້ນເດ້. ໄປຫຍັງ? ໄປເບິ່ງເຫັດ. ໄປເບິ່ງເຫັດບໍ່? ຈັກມີຫຼືບໍ່? ໄປ ແຕ່ວ່າເຫັນເຂົາລົງເຟສບໍ່ມີນະ. ບ້ານເຂົາເນາະ ບ້ານເຮົາບໍ່ມີ. ຢ່າເຂົາ ໄປ ໄປ ເດ້ ໄປທຸກຄົນ ດຽວເຮົາໄປຊອກຫາໝ່ອງໃໝ່ເນາະ ພໍໄດ້ກະສອບໜຶ່ງ ແລ້ວກະສາວຕີຊິແບກເມືອເນາະ. ອູ້ ອາກາດຮ້ອນທຸກຄົນ. ອາກາດຮ້ອນແບບນີ້ເໝາະກັບການໄປໃສສາວຕີ? ເດີນປ່າ. ສາວຕີຈະຫາເກັບໂຕທີ່ມັນຫັກຫັ້ນແຫຼະທຸກຄົນເນາະ ໂຕທີ່ລົມມັນພັດເນາະ ມັນປິວເນາະ ເອົາ ມັນແຫ້ງ ມັນຫັກ ແລ້ວມັນຕົກລົງມາ ສາວຕີກໍເກັບ ເກັບເອົາມາເຮັດຟືນ ດັງຟອກດັງໄຟ. ມີປະໂຫຍດຫຼາຍ ມີປະໂຫຍດຫຼາຍຢ່າງເນາະ. ໂອ້ ຖ້າສາວຕີເປັນເຈົ້າຂອງສວນຢາງພາລານີ້ ຄືຊິບໍ່ອຶດຢາກແລ້ວເນາະ. ອັນນີ້ເປັນດິນຂອງເຂົາເຈົ້າ ສວນຢາງພາລາຂອງເຂົາເຈົ້າເນາະທຸກຄົນເນາະ. ໄທບ້ານນອກສາວຕີບໍ່ມີດິນເນາະ ເພາະວ່າຢູ່ໃນໝູ່ບ້ານນີ້ແມ່ນຢູ່ຕາມຫຼັງໝູ່ເນາະ ບໍ່ມີດິນປູກຢາງພາລາ ບໍ່ມີດິນເຮັດຫຍັງເນາະ ມີແຕ່ດິນເລັກໆນ້ອຍໆເນາະ ເຊົ່າເຮັດນຳພີ່ນ້ອງທີ່ປູກມັນທຸກມື້ນີ້ທຸກຄົນ ບໍ່ໄດ້ໄດ້ດິນຊ້ຳເນາະ. ເອົາທຸກຄົນ ໃສ່ກະສອບກັນຊິເມືອເຮືອນເນາະ ບັດນີ້ເນາະ. ຄົນຖາມ ຄືບໍ່ເອົາຕົວໃຫຍ່ ເພາະວ່າບໍ່ມີເນາະ ມີສ່ຳນີ້. ມີແຕ່ສ່ຳນີ້ບໍ່? ແມ່ນ. ປືນໃຫຍ່ເຂົາກໍເອົາໝົດແລ້ວຕິ ເຂົາໄປກ່ອນເນາະ ເອົາມາຕາມຫຼັງນີ້. ທຸກຄົນ ຜູ້ໃດຢູ່ຊົນນະບົດເນາະ ຖ້າເປັນຜູ້ຍິງດຸໝັ່ນຄືສາວຕີນີ້ແຫຼະທຸກຄົນເນາະ. ໃຫ້ທຸກຄົນສັງເກດເບິ່ງເລີຍເນາະ ເວລາເຮົາເຂົ້າໄປໃນຊົນນະບົດ ກະຊິເຫັນຜູ້ຍິງເປັນຄົນຕຳເຂົ້າ ຕັກນ້ຳ ແບກຟືນ ແບກໄຟເນາະທຸກຄົນເນາະ. ແມ່ນບໍ່ສາວຕີ? ແມ່ນແລ້ວ ເພາະວ່າເປັນວຽກຂອງຜູ້ຍິງເດ້. ແມ່ນແລ້ວ. ມຶງກໍຖາມຕໍ່ຊິ ບັກຫານ ຍິງມັນຫຍັງວະ? ອະທິບາຍໃຫ້ເຂົາຟັງແດ່ ເປັນຫຍັງຊິເປັນວຽກຂອງຜູ້ຍິງ? ເຫດຜົນກໍຄືວຽກຂອງຜູ້ຍິງຫັ້ນນະ ແຕ່ກີ້ແລ້ວເນາະ. ດຽວນີ້ເຂົາກໍບໍ່ໄດ້ພັດທະນາຂຶ້ນເນາະ ກໍຄືວຽກຂອງຜູ້ຍິງເລີຍ. ວຽກຕັກນ້ຳ ດັງໄຟ ໜຶ້ງເຂົ້າ ເປັນວຽກຂອງຜູ້ຍິງເນາະ. ແມ່ນ ຜູ້ຊາຍມີແຕ່ຕື່ນມາແລ້ວລ້າງມື ຈົກເຂົ້າກິນ. ແຕ່ເປັນບາງຄອບຄົວເນາະ ອັນນີ້ ແຕ່ບໍ່ແມ່ນສຳລັບໄທບ້ານນອກເນາະ. ເປັນວຽກຂອງຜູ້ຍິງ ເຂົາຈຶ່ງເອີ້ນວ່າແມ່ສີເຮືອນ. ນີ້ທຸກຄົນເນາະ ເວລາເຮົາເຂົ້າໄປຊົນນະບົດເນາະ ຈະເຫັນເລີຍວ່າຜູ້ຍິງເນາະ ເປັນຄົນທີ່ເຮັດວຽກໜັກກວ່າຜູ້ຊາຍເນາະ ຢ່າງເຊັ່ນ ຕຳເຂົ້າ ຕັກນ້ຳເນາະ ໜຶ້ງເຂົ້າ ທຸກຄົນ ແຕ່ງກິນເນາະ. ແລ້ວຜູ້ຊາຍກະບໍ່ຄ່ອຍໄດ້ຕຳເຂົ້າ ແລ້ວກະບໍ່ຄ່ອຍໄດ້ໜຶ້ງເຂົ້າເນາະ. ແຕ່ກະເປັນບາງຄອບຄົວເນາະ ແຕ່ວ່າສ່ວນຫຼາຍເນາະທີ່ເປັນຈັ່ງຊີ້ເນາະ. ເປັນຫຍັງສາວຕີ? ບໍ່ ກໍບໍ່ຮູ້ຄືກັນ. ອະທິບາຍໃຫ້ FC ຟັງໜ່ອຍເລີຍ ເປັນຫຍັງຊິມີແຕ່ຜູ້ຍິງເຮັດ ຜູ້ຊາຍເຂົາຄືບໍ່ເຮັດ? ກໍຜູ້ຍິງອັນນັ້ນເດ້. ເປັນຫຍັງ? ຜູ້ຍິງເປັນແມ່ສີເຮືອນ. ຜູ້ຍິງເປັນແມ່ສີເຮືອນ. ແມ່ນ. ວຽກແບບນີ້ເຂົາກໍມອບໃຫ້ເປັນຜູ້ຍິງໝົດເລີຍ. ແມ່ນ ວຽກໜັກກະ ຜູ້ຊາຍເປັນຄົນເຮັດ. ວຽກໜັກກໍບໍ່ຄ່ອຍແຫຼະ ບໍ່ມີແຫຼະ ວຽກໜັກສຸດແຫຼະ ແບກຟືນ ຕຳເຂົ້າອະ ສຸດໆເລີຍແຫຼະ. ແຕ່ວ່າຜູ້ຊາຍມອງວ່າວຽກນີ້ເປັນວຽກທຳມະດາ. ທຳມະດາ ສະເພາະຄົນໃນຊົນນະບົດເນາະ. ແມ່ນ. ເວລາໄປໄຮ່ໄປສວນກະຜົວໄປນຳ. ຜົວໄປນຳ ເວລາເມືອກະໃຫ້ຜູ້ຍິງເປັນຜູ້ແບກຟືນເດ້. ອໍ ເຂົາກໍເຄີຍເປັນແບບນັ້ນແຫຼະເນາະ. ຕັ້ງແຕ່ໃດມາແລ້ວເນາະ. ແມ່ນ. ຕຳເຂົ້າກັບຜູ້ຍິງ. ແຕ່ບາງພື້ນທີ່ເຂົາກໍແບກຊ່ອຍເມຍເວລາເມືອ. ແຕ່ສ່ວນໜ້ອຍເນາະ. ແຕ່ສ່ວນໜ້ອຍ ເພາະວ່າມັນບໍ່ຄືນະ. ອໍ ຫຼືວ່າມີຄົນແຊວບໍ່? ໂອ້ ສ່ວນຫຼາຍແຫຼະນະ ເຂົາຊິບໍ່ຢາກຫຼິ້ນນຳ. ຜູ້ໃດເຮັດວຽກຊ່ວຍເມຍ ຄືຜູ້ຊາຍນະ ເຮັດວຽກຊ່ວຍເມຍ ເຂົາຊິແຊວວ່າຢ້ານເມຍ. ບໍ່ແມ່ນ ຜູ້ຊາຍອ່ອນແອ. ຜູ້ຊາຍອ່ອນແອ. ແມ່ນແລ້ວ ປາດ ຜູ້ຊາຍອ່ອນແອ. ຜູ້ຍິງເດ້ຕຳເຂົ້າຊານ ກວ່າຊິໄດ້ຄົກໜຶ່ງມັນເປັນເລື່ອງງ່າຍ. ຜູ້ຊາຍກໍບໍ່ໄດ້ຕຳຈັກເທື່ອເນາະ ມີແຕ່ອ້ອງລູກເລາະບ້ານ. ນີ້ຄືຜູ້ຊາຍໃນຊົນນະບົດເນາະທຸກຄົນ. ແມ່ນ ແລະນີ້ຄືຜູ້ຍິງໃນຊົນນະບົດເນາະ ແບບນີ້ແຫຼະ. ງົງຄືກັນເນາະທຸກຄົນ. ຄັນໃຜຢາກເຫັນຕົວຈິງກະມາຫຼິ້ນໄດ້ເນາະ ມາຫຼິ້ນຊົນນະບົດ. ເພື່ອຈະໄດ້ຟືນດັງໄຟ ເຫັນບໍ່? ຫຼັງຈາກທີ່ໄປທະເລເນາະ ພໍກັບມາບ້ານກໍຄືເກົ່າທຸກຄົນ ບໍ່ມີຫຍັງປ່ຽນແປງ ມີແຕ່ເງິນປ່ຽນແປງ. ໄປເລີຍ. ສາວຕີແຂງແຮງຂະໜາດເນາະ ໃຫ້ສາວຕີເປັນຄົນຕັດເນາະ ບ່າວໄທບ້ານນອກເປັນຄົນແບກເນາະທຸກຄົນ. ໃຫ້ຂ້ອຍແບກເຈົ້າຕັດເນາະ. ບໍ່ ຕ້ອງແບກ ຈັ່ງໃດເຈົ້າເມື່ອຍ. ຊອກກະດາດລະ ຊອກກະດາດກ່ອນ ໄປເລີຍ ກະດາດອັງກິດ. ເອົາ ເຮົາເລີກໄປເດີໂຕ. ບໍ່ໃຫ້ແບກຊ່ອຍເລີຍບໍ່ບັດນີ້? ບໍ່ ບໍ່ຕ້ອງ ບໍ່ຕ້ອງເນາະ. ເບິ່ງທຸກຄົນເນາະ ໂອ້ ບ່າວໄທບ້ານນອກໂຊກດີເດ້ທຸກຄົນເນາະ ໄດ້ເມຍງາມແລ້ວກະແຖມດຸເນາະ. ເບິ່ງ ຂໍແບກຟືນນຳລາວກະບໍ່ໃຫ້ແບກເນາະ. ບໍ່ໃຫ້ແບກຊ່ອຍອີ່ຫຼີບໍ່? ບໍ່ ຕ້ອງມາຢູ່. ເບິ່ງຫາ ເຕີ ດຸໝັ່ນຂະໜາດເນາະ ສາວຕີນ. ດຽວຂ້ອຍໄປເອົາລົດກ່ອນເດີ. ເອົາ ບໍ່ໃຫ້ເມຍແບກງ່າຍໆເນາະ ໃຫ້ມັນເມື່ອຍເນາະ. ເອົ້າ ຊັ້ນກະແບກແຫຼະ ເຈົ້າແບກຮອດເຮືອນໂລດ ຄັນເກັ່ງ. ຊິແກ່ລົດຈັກໄປເນາະ ຂຶ້ນລົດໄອ້ພິງ ຢ່າງໜ້ອຍສະຕາດລົດໃຫ້ເຈົ້າກະຍັງດີ ຢ່າງໜ້ອຍເຮົາແກ່ຟືນໃຫ້ເຈົ້າກະຍັງດີໄດ໋ ເນາະ. ແລ້ວບໍ່? ໂອເຄທຸກຄົນ ດຽວເຮົາຂັບລົດເນາະ. ຢ່າພ້າວ ແລ້ວ ຢູ່ໃສໝວກເດ້? ນີ້ໝວກ. ໄປທຸກຄົນ let's go. ໄປທຸກຄົນ ໂອເຄ. ປະມານ 100 ກິໂລໄດ້ຢູ່ເນາະ ນ້ຳໜັກ 100 ປາຍ 100 ກິໂລເນາະ ປະມານນັ້ນແຫຼະ ນັບເທົ່າໂຕຄົນໄດ໋ ໂຕຄົນກະ ສາວຕີກະ 50 ເນາະ ໄທບ້ານນອກ 50 ກະ 100 ແລ້ວ ບວກທັງຄືນກະປະມານ 120 ແລ້ວ.